ຄືບ້ານແບບໃດບໍ່ພີ່ນ້ອງເນາະ ຄືບ້ານຮ້າງບໍ່ ຫຼືຄືບ້ານແບບໃດພີ່ນ້ອງ. ແຕ່ກ່ອນມີຫຼາຍຫຼັງຄາເດ້ຢູ່ບ້ານ ປະມານ 10 ປາຍກວ່າຫຼັງຄາເຮືອນເນາະ. ເຂົາເຈົ້າ ໝູ່ບ້ານນີ້ບໍ່ມີນ້ຳບາດານເນາະ ແລ້ວກໍນ້ຳກິນກໍຈະເຫັນຊາວບ້ານເພິ່ນມີກິດຈະກຳ ເພິ່ນເຮັດນ້ຳພຸງ ຕຳເຂົ້າ ໜຶ້ງເຂົ້າ ເປົ່າໄຟ ພີ່ນ້ອງເອີຍ. ເຮືອນເພິ່ນເນາະ ເຮືອນກໍຈັກເປັນແນວໃດເນາະພີ່ນ້ອງເນາະ ຈັກຊົງແບບໃດ. 22 ເຄີຍເຂົ້າມານີ້ ເປັນເຮືອນຂອງຄົນຢູ່ກາງປ່າກາງເຂົາພີ່ນ້ອງ ປະມານນີ້ແຫຼະ. ເປັນບັນຫາ. ຊິພາພີ່ນ້ອງເຂົ້າໄປອີກໝູ່ບ້ານໜຶ່ງພີ່ນ້ອງ ຢູ່ແຖວໆຫຼັງປ່າຕົວນີ້ແຫຼະ ປ່າໄມ້ຢູຄານີ້ພີ່ນ້ອງ. ອອກຈາກບ້ານນັ້ນມາບ້ານນີ້ ໄປ. ລ້ຽງງົວ ຊິໄດ້ຖາມທາງນຳເຂົານີ້ແຫຼະ. ຄືບໍ່ດີເຂົາວ່າ ຈຳເປັນແລ້ວ. ໄປບ້ານສະຕາງທາງນີ້ບໍ່? ບໍ່ວິນສະຕາງທາງໃດບໍ່? ຖືກບໍ່? ຖືກ. ຖາມເພິ່ນວ່າທາງໄປທາງນີ້ບໍ່? ທາງໄປອີກບ້ານໜຶ່ງ. ອັນນີ້ເບິ່ງພີ່ນ້ອງ ຍັງເປັນເສັ້ນທາງເຂົ້າໄປໝູ່ບ້ານເຂົາເຈົ້າ. ເລີກສຸດ. ບໍ່ໄດ້ໄກດອກຈາກໝູ່ບ້ານ ເຂົາຢູ່ແບບກາງປ່າກາງດອຍ. ອ້າວ ຄືຫຼາຍແຍກ ແຍກນີ້ລະ ແມ່ນບໍ່? ແມ່ນແຫຼະ. ຮະ? ແມ່ນລະວະ ໄດ້ຫ້ອຍຕິດລົດນີ້ກະ ແມ່ນແຫຼະ. ພີ່ນ້ອງເອີຍ ຫຼາຍແຍກຫຼາຍຕ່າວກະດອກ ຢາກຄືທາງນັ້ນເດ້. ທາງນີ້ນະ ເດີເຂົາລັດໄປນີ້ ມາລຸ້ນນຳກັນນີ້ແຫຼະ ແລ່ນມັນຊິແລ່ນ. ລົງໂຊກນີ້ກ່ອນ. ປົກກະຕິແລ້ວບໍ່ມີໃຜຮູ້ດອກໝູ່ບ້ານແບບນີ້. ແມ່ນບໍ່? ສ່ຳຄົນປ່າເດ້ເຂົາເຈົ້າກະເນາະ. ທາງໃດ? ຊ້າຍຫຼືຂວາ? ໂອ້ ນີ້ຕົ້ນໄມ້ໃຫຍ່. ໂອ້ ຕົ້ນໄມ້ໃຫຍ່ບໍ່ຕັດເນາະ. ໂອ້ຍ ຍັງຄົງລີອັນນີ້ບໍ່ ເທິງໆ ນະ ຄືຄ່ອຍເດີ. ໄປ ໄປ. ໂອ້ຍ ທີມງານເຮົາກໍພິລຶກເລີຍເນາະ. ແມ່ນຢູ່ບໍ່ບ້ານຄົນນະ? ຮະ? ແມ່ນບໍ່? ແມ່ນ ຕົ້ນໄມ້ຊ່ຳນີ້ຄືບໍ່ເອົາຈັກຕິນມາຕັດເອົາຊະເນາະ. ເອົາຕິ ຕັດໆ ແມ່ນບໍ່? ຄືບໍ່ເຫັນບ້ານຄົນ. ຍັງລົງນີ້ອີກ. ບໍ່? ໄປ ບໍ່ແມ່ນກໍກັບ. ແບບຕົ້ນໄມ້ຕົ້ນດຽວເນາະ ບໍ່ເອົາຈັກຕິນຕັດ ໄປອ້ອມມາທາງຍ່າງ. ບ້ານນີ້ແບບໃຊ່ທຳມະດາທີ່ໄຫນ. ເປັນຈະລົງຍ່າງເອົານີ້ເນາະ. ຂາຂຶ້ນເດີ. ເກາະຢູ່ທາງຫຼັງນີ້ນະ ຊ້ຳວ່າບໍ່ໄດ້ຢູ່ບ່ອນເກົ່າເລີຍ. ມັນຫຼາຍບໍ່? ມັນຫຼາຍ. ໝູ່ບ້ານລຶກລັບກາງປ່າ ຂະໜານແທ້ເລີຍ. ແມ່ນບໍ່ເຈົ້າເອີຍ. ໂອ້ຍ ໂອ້ຍ ເອີຍ ຄ່ອຍໆລົງໄປ. ຈະລົງທຳໄມ? ໄປເລີຍ. ເອົາໄປ ເອົາເຊັດ ເຊັດ ເອົາ ໝູນ ໝູນລົດ ຄົນຈັກລົດເລີຍ. ຄົນອີກແລ້ວ. ໂອ້ຍ ແຂງ. ໂອ້ຍ ໂອ້ຍ ພີ່ນ້ອງ ໂອ້ຍ ພາບນີ້ຈັກຊິເປັນແນວໃດ ຜູ້ທາງຫຼັງກໍຈົນ ຈົນຊິຕົກລົດບໍ່? ໂອ້ຍ ໂອ້ ຄຸ້ມ ຄຸ້ມ ຄຸ້ມ. ໂອ້ຍ ປວດໝົດແຂນ. ຈະໄປລົງ ອໍ ຈອດ. ອໍ ທີ່ຜູ້ຊິຮອດ ເອົ້າ ເຖິງນັ້ນໄຮ ເລີຍ ຢ່າໝົດ ໝົດເລີຍ. ເອີຍ ພາບນີ້ຈັກຊິເປັນແນວໃດ ເດີນທາງ ໂອ້ ຄົດເລີຍ ຄົດເລີຍ ລົດຂ້ອຍ ລົດ ຂ້ອຍ ນີ້ ໄປຕຳເພິ່ນນະ. ເອົ້າ ບໍ່ເຫັນດິນມາກິນ ນີ້ ກໍຕິ. ເອົາ ພີ່ນ້ອງ ຕອນນີ້ເຮົາເດີນທາງມາຮອດບ້ານກາງປ່າແລ້ວເນາະ. ອັນນີ້ເອີ້ນບ້ານສະຕາງ ພີ່ນ້ອງ ບ້ານສະຕາງ ຖືວ່າຫ້າຫົກຫຼັງຄາເຮືອນຢູ່ໃນກາງໝູ່ບ້ານນີ້ ພີ່ນ້ອງ. ບັນຊວນ ບັນຊວນ ຢູ່ດີມີແຮງ. ອັນນີ້ເຮືອນລຸງສະຕາງເນາະ. ປະມານຈັກຫຼັງຄາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫຼັງຄາເຮືອນ ພີ່ນ້ອງ. ງຽບຄັກປານຫຍັງເຂົ້າມາ. ໂອ້ ເສັ້ນທາງເຂົ້າມາຍາກເນາະ. ຍາກເລີຍ. ເອີ ເສັ້ນທາງເຂົ້າມາຍາກຫຼາຍ ພີ່ນ້ອງ. ສອດກ່ຽວເຂົ້າແລ້ວ ຮຸດເຂົ້າແລ້ວລະບໍ່? ແລ້ວ. ໄດ້ຈັກເປົາປີນີ້? ໂອ້ ສອງເປົາ ສາມເປົາ. ຕາຍແລ້ວເນາະ. ໂອ້ໂຫ ງຽບຄັກເລີຍ ພີ່ນ້ອງເອີຍ. ເສັ້ນທາງມາຈາກບ້ານນັ້ນມາຮອດບ້ານນີ້ກໍພໍແຮງແລ້ວ. ໂຊລາເຊວ ນີ້ໝູ່ບ້ານກາງປ່າ ກາງປ່າຂະໜານແທ້ ແລະ ບ້ານລຶກລັບຂະໜານແທ້ເລີຍ ພີ່ນ້ອງ. ເສັ້ນທາງເຂົ້າມາ ໂອ້ຍ ລົດເຮົາເສຍນຳໝົດລະ. ໝູ່ບ້ານເພິ່ນ ພີ່ນ້ອງ. ເພິ່ນຕຳເຂົ້າແລ້ວແລ້ວນີ້ ໂອ້ຍເນາະ ເຮົາມາບໍ່ທັນຊ້ຳ. ຢາກໃຫ້ພີ່ນ້ອງໄດ້ເຫັນກິດຈະກຳເພິ່ນເຮັດນັ້ນເຮັດນີ້ເນາະ ບ້ານເພິ່ນ. ໂອ້ ຫຼັງໃຫຍ່ເນາະ ເຮືອນນີ້ເນາະ ສູງຂະໜາດ ພີ່ນ້ອງ ເພິ່ນ. ແລງໆ ພຸ້ນແຫຼະ ເພິ່ນຜູກງົວແຖວນີ້ ແຖວນີ້ມີແຕ່ປ່າ ມີແຕ່ດົງໝົດ. ໂອ້ ນີ້ພີ່ນ້ອງ ມຸມນີ້ພີ່ນ້ອງ ມຸມນີ້ ໂອ້ໂຫ ແບບຈະຄືບ້ານຮ້າງພ້ອມເນາະ ຊົງມັນອອກຊົງບ້ານຮ້າງພຸ້ນແຫຼະ. ໂອ້ ພີ່ນ້ອງ ຢາກຄືບ້ານແບບໃດບຸ ພີ່ນ້ອງເນາະ ຄືບ້ານຮ້າງບໍ່ ຫຼືຄືບ້ານແບບໃດພີ່ນ້ອງ. ແຕ່ກ່ອນມີຫຼາຍຫຼັງຄາເດ້ຢູ່ບ້ານນີ້ ປະມານ 10 ປາຍກວ່າຫຼັງຄາເຮືອນເນາະ. ເຂົາເຈົ້າ ໝູ່ບ້ານນີ້ບໍ່ມີນ້ຳບາດານເນາະ ແລ້ວກໍນ້ຳກິນກໍເດືອນ 4 ເດືອນ 5 ແຫ້ງໝົດ. ເຂົາເຈົ້າກໍເລີຍຍ້າຍໄປບ້ານທີ່ບ່າວຈ່ອຍເຂົ້າມາທຳອິດເນາະ ພີ່ນ້ອງເນາະ. ຍ້າຍຈາກບ້ານນັ້ນ ຍ້າຍຈາກບ້ານນີ້ໄປຢູ່ບ້ານນັ້ນເນາະ ພີ່ນ້ອງເນາະ ເນື່ອງຈາກວ່າມີນ້ຳບາດານເນາະ. ແຕ່ວ່າບ້ານນີ້ບໍ່ມີນ້ຳບາດານ ເດືອນ 4 ເດືອນ 5 ຈະແລ້ງ ຂາດແຄນນ້ຳໃຊ້ນ້ຳດື່ມເນາະ ພີ່ນ້ອງ. ນີ້ແຫຼະ ປະຊາກອນໃນໝູ່ບ້ານກໍເທົ່ານີ້ແຫຼະ ພີ່ນ້ອງ ເຮືອນຫ້າຫົກເຈັດຫຼັງຄາເຮືອນເນາະ. ເຂົາເຈົ້າກໍບໍ່ຍອມອອກເລີຍເນາະ ຢູ່ຕົວນີ້ແຫຼະ. ຖືວ່າໝົດບ້ານມີແຕ່ເຮືອນຫຼັງນີ້ໃຫຍ່ກວ່າໝູ່ເນາະ. ດຽວເຮົາຊິພາເລາະແຕ່ລະມຸມ ແຕ່ລະເຮືອນ ແຕ່ລະຊານ. ຖ້າເຮົາມາຕອນແລງ ແລງກວ່ານີ້ກັບຕອນເຊົ້າໆ ຈະເຫັນຊາວບ້ານເພິ່ນມີກິດຈະກຳ ເພິ່ນເຮັດນັ້ນ ເພິ່ນຕຳເຂົ້າ ໜຶ້ງເຂົ້າ ເປົ່າໄຟ ພີ່ນ້ອງເອີຍ. ເຮືອນເພິ່ນເນາະ ເຮືອນກໍຈັກເປັນແນວໃດເນາະ ພີ່ນ້ອງເນາະ ຈັກຊົງແບບໃດ. ຢູ່ໃນເມືອງເຊໂປນເນາະ ພີ່ນ້ອງ ແຂວງສະຫວັນນະເຂດເຮົາ. ພີ່ນ້ອງ ເຮືອນຂອງພີ່ນ້ອງເຜົ່າບລູເນາະ. ລູກຫຼານຊາວບ້ານປະມານນີ້ແຫຼະພີ່ນ້ອງ. ບ້ານສວນບໍ່? ຈື່ຂ້ອຍໄດ້ຢູ່ບໍ່? ຈື່ໄດ້ບໍ່? ນີ້ເຮືອນເພິ່ນ ໄດ້ຖາມເພິ່ນໄວ້ ໄດ້ຈັ່ງຖາມ ເມື່ອກ່ອນບ່າວຈ້ອຍເຄີຍເຂົ້າມານີ້ເນາະ ເມື່ອປີ 2021-22 ເຄີຍເຂົ້າມານີ້. ເປັນເຮືອນຂອງຄົນຢູ່ກາງປ່າກາງເຂົາພີ່ນ້ອງ ປະມານນີ້ແຫຼະ. ຄິດວ່າບໍ່ດົນ ອະນາຄົດຕໍ່ໄປອາດເປັນບ້ານຮ້າງແຖວນີ້. ເພາະວ່າບ້ານນີ້ມັນບໍ່ມີນ້ຳເດ້ ເຂົາເຈົ້າກໍອາດຈະຢູ່ບໍ່ດົນ. ພໍເດືອນ 4 ເດືອນ 5 ໜ້າແລ້ງມາແລ້ວ ນ້ຳຂາດໝົດ. ນີ້ເພິ່ນກໍປູກຜັກຢູ່ເດ້ພີ່ນ້ອງ ປູກພິກ. ມີຕົ້ນພ້າວອີກ ສະແດງວ່າໝູ່ບ້ານນີ້ຫຼາຍປີແລ້ວຢູ່ນີ້ເນາະ. ບາງຄົນນີ້ຢ້ານຮອດທີມງານເຮົາເຂົ້າມານີ້ຢ້ານຊ້ຳພີ່ນ້ອງ. ເຂົາບໍ່ຄ່ອຍເຫັນຄົນນອກເຂົ້າມາເດ້. ແຕ່ກ່ອນເຮືອນຫຼັງນີ້ກໍເປັນເຮືອນຫຼັງໃຫຍ່ເນາະ ແມ່ນເພິ່ນ ແມ່ນຍ້າຍໝົດແລ້ວບໍ່? ໂອ້ ໄປຢູ່ລຸ່ມພຸ້ນເນາະ. ເພິ່ນກໍເອົາລູກເອົາເຕົ້າ ຜູ້ນ້ອຍໆນັ້ນກໍອຸ້ມລູກອຸ້ມເຕົ້າ ກະທຶກລຶກນ້ອງ. ເອີ ນ້ອງເນາະ ລືມ ຫຼົງ. ບັນຊວນ ຢູ່ດີມີແຮງ. ແມ່ນເຈົ້າຂອງເຮືອນຫຼັງນັ້ນບໍ່? ແມ່ນບໍ່? ຜົວເຈົ້າໄປໃສລະ? ຜົວເຈົ້າໄປໃສ? ຫຸດເຂົ້າ. ຫຸດເຂົ້າ. ໄດ້ເຂົ້າຫຼາຍບໍ່ປີນີ້? ໄດ້ລູກຈັກຄົນລະ? ຈັກຄົນລະລູກ? ໜຶ່ງ. ຜູ້ດຽວນີ້ບໍ່? ເອີ ເອີ ກໍວ່າຕອນໄປສ້າງຄູ່ໃໝ່ຍັງນ້ອຍໆ ເຮືອນເພິ່ນກໍໃຫຍ່ຢູ່ເດ້. ເມຍໄປໃສ? ເມຍເພິ່ນໄປຢູ່ຕຳຫຼັງ. ໂອ້ ຫຸດເຂົ້າຫຸດນ້ຳແລ້ວໝົດແລ້ວເນາະ? ໝົດແລ້ວ. ພັກຜ່ອນ. ເອົາລະພີ່ນ້ອງ ທີມງານຂອງເຮົາເດີນທາງມາຮອດໝູ່ບ້ານນີ້ ກໍໄດ້ຖ່າຍທຳໃຫ້ພີ່ນ້ອງໄດ້ຮັບຊົມໄດ້ຮັບເບິ່ງນຳກັນແລ້ວເນາະ ກໍຊິໄດ້ອອກເດີນທາງກັບ ເພາະວ່າເຂົ້າມາກໍກິດຈະກຳກໍບໍ່ມີເນາະ. ໂດຍ. ໄດ້ປະມານນີ້ພີ່ນ້ອງ ກໍຣີວິວໝູ່ບ້ານໃຫ້ເບິ່ງເນາະ ແລ້ວກໍເສັ້ນທາງເຂົ້າມາກໍຄືຍາກລຳບາກຫຼາຍ ຖ້ານີ້ຝົນບໍ່ຕົກ ກໍຝົນຕົກແຮງລຳບາກກວ່ານີ້ພີ່ນ້ອງ. ນີ້ຄືເລື່ອງລາວ ແລະ ການເດີນທາງຂອງທີມງານຂອງເຮົາເນາະ ເພື່ອມາເກັບພາບບັນຍາກາດໃຫ້ພີ່ນ້ອງໄດ້ຮັບເບິ່ງໄດ້ຮັບຊົມກັນເນາະ. ໝູ່ບ້ານນີ້ເຮົາຍັງຈະເຂົ້າມາອີກໃນເມື່ອໂອກາດໜ້າ ໜ້າຈະເປັນໜ້າແລ້ງເລີຍພີ່ນ້ອງ ໜ້າຈະເປັນເດືອນ 4 ເດືອນ 5 ຈະເຂົ້າມາອີກເທື່ອໜຶ່ງເນາະ. ຝາກກົດໄລກົດແຊ ແລ້ວກໍກົດຕິດຕາມໃຫ້ກັບຊ່ອງບ່າວຈ້ອຍພາທ່ຽວນີ້ເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍເດີ. ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ສຳບາຍດີ ບາຍບາຍ.